ສຳລັບຄລິບນີ້ພີ່ນ້ອງ ເປັນຄລິບທີ່ບ່າວສາວຈຶກຊິຕັດຜົມໃຫ້ກັບອ້າຍເຟືອງເນາະ ເຊິ່ງເປັນພໍ່ຂອງບ່າວສົງ. ເພິ່ນວ່າຢ້ານບ່າວສາວຈຶກເມືອແລ້ວ ກໍແມ່ນແຫຼະ. ກະເທີນມາແລ້ວກະ ເຈົ້ານັ່ງຕ່ຳໆເອົາ ຂ້ອຍບໍ່ເຖິງ. ໃຫ້ບ່າວສາວຈຶກມາແລ້ວກະເລີຍວ່າ ຫາເລີຍ ລາວວ່າ ໂອ້ ມາ ມາ ວ່າ ໂອເຄ ພໍດີເລີຍພີ່ນ້ອງເນາະ. ດຽວນະ ອັນນີ້ຕັດເອົາເອງ. ໂອ້ ເຈົ້າ. ແຕ່ກີ້ແຕ່ກ່ອນນີ້ ເຈົ້າກໍຮູ້ຈັກເຜົ່າຕອງເຫຼືອງບໍ່? ເອົາ ຂ້ອຍຮູ້ມາແຕ່ຕອນ ຄືເຜົ່າແຕ່ກີ້ມັນຢູ່ເຂດບ້ານເຮົາພຸ້ນນະ. ຂໍອະນຸຍາດເດີ. ເຂດຢູ່ນີ້ມັນຢູ່ເຂດເຮົາພຸ້ນນະ. ວ່າ ເຂົາມານີ້ນະ ເຂົາຢູ່ບ້ານເຮົານີ້ດົນແລ້ວ ເຂົາຈຶ່ງຍ້າຍພຸ້ນມາ ແລ້ວເຂົາວ່າມາປຸກເຮືອນຢູ່ເທິງນີ້ເນາະ ກໍຈາກບ້ານເຮົາພຸ້ນແຫຼະ. ມັກສັ້ນໆ ຄືຕູ້ຈັນບໍ່ ຫຼືວ່າມັກແບບບ່າວສົງ? ເປັນແບບສົງ. ເປັນແບບສົງເນາະ. ຈຸເຂົາອີ່ຫຼີ ຈຸເຂົາໄອ້ຄູນ ອັນນີ້ມັນເຮົາມາແຕ່ກີ້ແລ້ວ ຈຸເຂົາມັນຮູ້ມາແຕ່ກີ້ ໄອ້ 20 ກວ່າປີແລ້ວ 20 ປາຍປີແລ້ວນະ ຈຸເຂົາ. ຮູ້ກັນມາແຕ່ດົນແລ້ວເນາະ. ດຽວຂ້ອຍຊິເອົາອັນນ່າ ເອົາຫວີໃຫ້ເຈົ້າກ່ອນ ຫວີຂ້ອຍ. ເຮົາເຫັນກັບຂ້າອັນຈຸໜຶ່ງນີ້ ຄລິບເຂົານີ້ ແກະເສື້ອນີ້ ກໍໄດ້ເລີຍເນາະ. ມັນ ເຮົາເຫັນເຂົາຖ່າຍໄປປ່ານະ ເຫັນເຂົາປຸກເຮືອນ ໂດດສະໜາມ ໂປ້ງ ແກະເສື້ອ. ເຈົ້າປຸກເວນບໍ່ແມ່ນນະ? ຢູ່ປ່ານະ. ເອົາໄດ້ ມັກໝົດເລີຍ. ໄດ້ເບິດບໍ່? ແບບວ່າເຮົາສັບໄມ້ຟາກເສື້ອກໍໄດ້ ເຮັດເປັນລຳ ເຮັດກໍໆ ກໍໄດ້. ງ່າຍແທ້ກວ່າໝູ່ເຮົາເຮັດຢູ່ຖ້ຳ ຖ້ຳຫີນບໍ່ ກົກໄມ້ບໍ່ ໂຄນໄມ້ນະ ມັນ ເຮົາບໍ່ໄດ້ເສື້ອແຮງຫຼາຍ. ເຮົາເຫັນເຂົາເຮັດຢູ່ອັນນັ້ນ ອັນຕົ້ນສັກ. ຜົມເຈົ້ານີ້ງາມເດ້ ເຈົ້າ ຕອນ ພໍຕະກີ້ບາງອັນເພິ່ນນະ ເອົາມັກໄປເອົາເນາະ ປ້າ ວຽດເປັນຮ້ອຍສອງຮ້ອຍນະ. ຂ້ອຍຄືກັນ ມັກໄປເອົາ. ໂຕນີ້ມັນໄປຕ່າງໝູ່ເດ້ ອັນນີ້ບໍ່ໄດ້ໄປອັນນັ້ນ ແວະໄປບອງຊາຍ. ວ່າບ່າວສະກິດໄດ້ຕັດຜົມໃຫ້ກັບບ່າວເຟືອງແລ້ວເນາະ. ມັນກໍ ຊ່ວງນີ້ກໍປະມານທ່ຽງເນາະ ໄດ້ເວລາເດີນທາງກັບ ເພາະວ່າມັນໃຊ້ເວລາ 3 ຊົ່ວໂມງເນາະ ເພາະວ່າໄປຮອດໄຊຍະບູລີ ບໍ່ໃຫ້ມັນຄ່ຳເກີນໄປເນາະ ທາງກໍບໍ່ດີເດ້ພີ່ນ້ອງເອີຍເນາະ. ອ່ະ ໄດ້ເຟືອງເດີ ນ້ອງກັບກ່ອນເດີ. ກັບແລ້ວ. ລາກິນເຂົ້າ. ໄດ້ແລ້ວ ຈະໄດ້ກະເດີ ຕັ້ງມົກຕັ້ງໃຈລະ. ເປັນຫຍັງ ສົມຮັກສາໄປຕະຫຼອດປອດຊີວິດ ເພື່ອປອດໄພ ໄປຮອດເດືອນ ໄປຮອດບ່ອນ ມາຮອດທີ່. ເມື່ອຄືນນີ້ກໍນອນນີ້ພີ່ນ້ອງເນາະ ບ່າວເຟືອງປູບ່ອນໃຫ້ນອນ. ໂອ້ຍ ຖືວ່າມາຄັ້ງນີ້ ຮູ້ສຶກວ່າທຸກຢ່າງລາບລື່ນເນາະ. ຈະໄດ້ກະຢູ່ຊ່ອຍບຸນນຳມາແລ້ວ. ສັງຈຶກຊິເມືອແລ້ວບໍ່? ເອົາເມືອກ່ອນເດີ. ບ່າວກີແກ້ວຊິນອນນີ້ຕໍ່ຕື່ມຈັກຄືນໜຶ່ງກ່ອນ ເພາະວ່າຍັງຕິດໃຈນ້ອງເຂົາເຈົ້າເລື່ອງຫຼາຍຢູ່ ຍັງຊິບໍ່ເມືອເທື່ອດອກ. ວ່າ ໃຫ້ນ້ອງເມືອກ່ອນ ຫຼາຍຊິເມືອນຳຫຼັງເອົາ. ຢອກຊື່ໆ ເມືອນຳກັນເດີເວີຍ ມານຳກັນ ຢູ່ຜູ້ດຽວກໍເຫງົາແຕ່ວ່າ ຕົກໃຈໝົດເລີຍ. ທ່ານນີ້ອວຍບໍ່ອວຍເນາະ ມັນອວຍຕັ້ງແຕ່ໜ້າ. ປະຕູເດີ ມາກັນ. ມາກັນ. ໂຊກດີເດີ. ຮະ ມາພຸ້ນ ມື້ໜ້າພໍ້ກັນໃໝ່. ໂຊກດີ ໂຊກດີ ໂຊກດີເດີ. ເດີ ໄປ ມີໂຊກມີໄຊ ເອົາທັງ ໄປຊື້ ຢ່າມີເຈັບມີເປັນເດີ. ຢາກັບລາວກໍບໍ່ສູ້ ຖອນໄວ້ເນາະ ຂອງຢູ່ຂອງກິນບໍ່ນຳກໍຊື້ມາໃຫ້ກິນ. ສົມຊາຢູ່ນີ້ທ່າ ເຮືອຮັງເຮືອມີ ຢ່າມີເຈັບມີເປັນ ໄປ ໄປເດີ ໄດ້ເງິນໄດ້ຄຳ ໄປຕະຫຼອດປອດຊີວິດ ໄປຮອດເຮືອນຮອດຊານ. ຂອບໃຈ ຂອບໃຈ. ຮະ ຈັບມືເດ້ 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 ຂີ້ຄຸຍຫຼາຍ ຈັບມືເດ້ ຈັບມືເດ້. ເມືອກັນເດີ ເມືອກັນເດີ ແມ່ເຖົ້າເດີ ເມືອກັນເດີ ເມືອກັນເດີ ເມືອກັນເດີ. ບໍ່ປາກ ເມືອກັນເດີ. ເອົາຂອງກິນໄປໃຫ້ແມ່ເຖົ້າກິນ. ໂອ້ ອ້າຍບຸນຫຼອດ ລູກເມືອກ່ອນເດີ ບາຍບາຍເດີລູກ ບາຍບາຍເດີ ບາຍບາຍແມ່. ໂອ້ ສ້າງບາຍບາຍພີ່ນ້ອງ. ຂອບໃຈປ້າວີເດີ ຂອບໃຈເດີ ອ້າຍຫຼອດແມ່ ຂອບໃຈປ້າວີເດີ ລ້າງໝໍ້ຕົ້ມນ້ຳ. ຂອບໃຈເດີ ເອົາ ມາຄຸນກິນເຂົ້າ ມາກໍໄດ້ ເດີ ໂດຍ ເອົາ ເຂົ້າໃຈ. ມາກໍໄດ້ຊະ ເອົາ ສາລີ ກິນເຂົ້າຫຼາຍ ໄດ້ແລ້ວ ໄດ້ແລ້ວ ກິນ. ເປັນແກງໜໍ່ໄມ້ເດ້ນີ້ນະ ເຄີຍເພິ່ນມາເຮັດກ່ອນແມ່ນບໍ່? ແມ່ນ ອ້າຍ. ຂອບໃຈຫຼາຍ. ໂອ້ ຂອບໃຈຫຼາຍໆ ຂອບໃຈເດີ ເດີນທາງປອດໄພເດີ. ເຂົ້າກອງເລີຍ ເຂົ້າກອງເລີຍໄດ້ໄໝເວີຍ ມາສອງເມືອງເລີຍ. ເອົາໄປເດີ ເດີນທາງປອດໄພເດີ ເດີ. ຂອບໃຈ. ໄປ ບໍ່ຄຸນ ຍັງຍາວໄກຢູ່ເສັ້ນທາງນີ້. ໃຫ້ເດີ ມີແຕ່ອວຍພອນໃຫ້ເຈົ້າປະສົບຜົນສຳເລັດລະ ດັ່ງທີ່ຕັ້ງໄວ້ລະ. ສາທຸ ສາທຸ. ກະດີມົກດີໃຈ ແລ້ວກະພູມໃຈນຳ ທີ່ວ່າມາຮອດຈຸດນີ້ເນາະ ເຮົາຊ່ອຍເຫຼືອຄົນກະເປັນອະນາຄົດຂອງເຂົາ. ໂດຍ ໂຊລູກໂຊຫຼານກໍເບິ່ງກັນໄປ. ເຈົ້າປະສົບຜົນສຳເລັດແລ້ວ ຄືທີ່ຕັ້ງໄວ້. ຂອບໃຈອາຈານເດີ ເຊື່ອໝັ້ນ ເຊື່ອໝັ້ນ. ເອົາ ໂຊກດີ ໂຊກດີ ລູກນຳເມຍ. ຂອບໃຈ ຂອບໃຈ. ແນວມາຢາມ ຢາມ ຢາມເດ້. ມາກັນເດີ ປະສົງ ມາກັນ. ໄດ້ລະອາຈານ ຊິພາໄອ້ກີ້ໄປກິນຢູ່ແຖວນ້ຳປຸຍເອົາ. ເດີນທາງປອດໄພເດີອາຈານເດີ ຂອບໃຈຫຼາຍ. ບໍ່ ຂອບໃຈຫຼາຍໆ. ນ້ອງນົກນອນແລ້ວ ຫຼັບແລ້ວ ອັນນີ້ນອນແລ້ວ. ເມື່ອວານນີ້ເຕີມໃຫ້ 20,000 ມື້ນີ້ຢາກໄດ້ເຕີມອີກ. ດຽວເອົາເງິນ ເທົ່າໃດນະ? ຮະ? ເມື່ອວານກໍເຕີມໃຫ້ 20,000. ດຽວນີ້ 20,000 ຕື່ມ ປະຢັດໄດ້ ຊື້ເຫຼົ້າໄດ້. ຂອບໃຈເດີອ້າຍ. ໂດຍ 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 ອ່ະ ໂຊກດີ. ແລະ ໂອ້ຍ ພູມໃຈເດ້. ໂອເຄ ບໍ່ຄິດວ່າຊິໄດ້ເຫັນແບບນີ້ເນາະ. ມີແຕ່ວ່າໃຫ້ສືບຕໍ່ ແລ້ວກໍໃຫ້ປະສົບຜົນສຳເລັດ ໃຫ້ ໂດຍ ໂດຍ ສ້າງວຽກເຮັດງານທຳໃຫ້ເຂົາແຫຼະ ສຳຄັນນະ. ໂດຍ ໂດຍ ເນາະ ໃຫ້ມີຄົນຕິດຕາມຮອດລ້ານຊັບໄວໆ. ສາທຸ ສາທຸ. ຂ້ອຍກໍບໍ່ຮູ້ວ່າໂອກາດດີໆກໍຊິມາຫາ. ຂອບໃຈນຳຈານເດີ ທີ່ວ່າ ຈ້າງ ຈ້າງໃຫ້ນັ່ງໄປນຳ ຈ້າງໃຫ້ນັ່ງໄປນຳ. ເພິ່ນວ່າຊິບໍ່ເມືອພີ່ນ້ອງ. ຄັນສະກິດບໍ່ຈ້າງ 20,000 ກີບນີ້ນະ ຊິບໍ່ເມືອນີ້ ຊິນອນນີ້ຕໍ່. ເຮືອນງາມຫຼາຍເນາະ ບໍ່ຢາກເມືອເນາະ. ໂອ້ ລາວບໍ່ຢາກເມືອ. ຊິນອນນີ້ຕໍ່ ສະກິດ. ບັນຍາກາດນີ້ຍອມຮັບເນາະ. ໂອ້ ມັນກໍເປັນຕາຢູ່ເດ້ ໄດ້ໃຈອີ່ຫຼີເນາະ. ມາແຕ່ກີ້ນີ້ຍັງວ່າສະພາບຈັ່ງໜຶ່ງ ມານີ້ມັນເປັນເຮືອນເປັນຊານໄດ໋ ມັນຄືຣີສອດຢູ່ກາງປ່າເລີຍ. ຕໍ່ໄປນີ້ຊິພາເຂົາອະນາໄມໝົດ ອັນນີ້ແບບນີ້ແຫຼະ. ໄປທາງນີ້ນະ ໄປ ເພາະວ່າມັນກຳລັງແຮງມັນມີແລ້ວດຽວນີ້. ແມ່ນ ຄືເມື່ອກ່ອນມັນບໍ່ມີ. ແລ້ວຕອນນັ້ນລະກໍຊິແມ່ນອະນາໄມຕາມນີ້ແຫຼະ ອອກໄປພຸ້ນແຫຼະ. ບັດນີ້ຄຳນ້ອຍກໍຮັບຜິດຊອບເທິງພຸ້ນ ໄປພຸ້ນ ຄຳນ້ອຍກໍໄດ້. ຈົບ ຊອກວຽກເຮັດໃຫ້ລາວ ເຮັດຫັ້ນເຮັດນີ້ນີ້ກໍລາວກໍເຮັດໄປ. ໂດຍ ດົນໆກໍ ຄັນວ່າຊິກິນເຫຼົ້າຊິກໍຫາກິນໜ້ອຍໜຶ່ງ. ແຕ່ວ່າເລື່ອງພວກນີ້ເຂົາເຈົ້າບໍ່ຂາດດອກ. ກິນ ບໍ່ຂາດ ແຕ່ວ່າກິນ ມີວິທີໃຫ້ກິນເອົາ. ກິນຢູ່ຜູ້ດຽວເທິງເອົາ. ລາວກໍບໍ່ໂວຍບໍ່ຫຍັງເລີຍຕິເດ. ໂອ້ ຄັນກິນເຫຼົ້ານີ້ບໍ່ວ່າແຫຼະ ຕະຫຼອດກິນເຫຼົ້ານີ້. ແຕ່ຄັນລີຢູ່ເທິງນີ້ກໍຊິແຄ້ນ ກໍບໍ່ເອົາລົງມາລຸ່ມ. ກິນເຫຼົ້າເປັນຄົນມາແລ້ວນະ. ຂ້ອຍຈື່ນີ້ ລາວກັບພໍ່ຄິງນີ້ບໍ່ຢາກຖືກັນກໍເວລາເມົານະ. ແມ່ນ ໆ ง้າງຜ້າໃສ່ກັນມື້ນັ້ນ ຂ້ອຍໄປນອນຜູ້ດຽວນະ. ແມ່ນແຕ່ວ່າຂ້ອຍໄປນອນຜູ້ດຽວ. ບໍ່ຖືກໃຜຈານ ຖືກໃຜກໍ ຄັນລາວເມົາຜິດໄປເບິດແລ້ວ. ຜິດໄປໝົດ ຄັນຂ້ອຍກໍຍັງຜິດ. ວ່າ ໂອ້ ກ້າຜິດຮອດເຈົ້າພຸ້ນນະ. ປາໂທ້ ບໍ່ເຫັນຄລິບນີ້. ແນ່ ອະນຸຍາດນະ ນີ້ ເຫັນບໍ່ ໂຫນະ ມືປ້ຳກັນປານໜຶ່ງແລ້ວເດ້. ວ່າ ເລືອດອອກບັກຫຼາຍ ຄຳນ້ອຍເດ້ນີ້ນະ. ຕົກຕາຕຶບກຶບອັດ ໄປເບິ່ງ ຕາຈັກເຂົາເຮັດກັນນີ້. ຄັນມີຄົນຈັບກ້ອງແຮ່ງຄັກແຫຼະ. ໂອ້ ຄືແບບວ່າເຮົາກໍຕ້ອງທຳໃຈອາຈານ ເພາະມັນເຮົາຮູ້ແລ້ວ ຮູ້ນິໄສນະ ທີ່ວ່າເຮົາກໍຫຼີກລ່ຽງ ບໍ່ຢາກໃຫ້ມັນ ຈະພະຍາຍາມບໍ່ໃຫ້ກິນໃຫ້ຊະ. ໂອ້ ບໍ່ຄຽດໃຫ້ເຈົ້າວ່າຊັ້ນ. ຕື່ນມາລືມ ຕື່ນຂຶ້ນມາບໍ່ຮູ້ຄົນມາ. ແບບຄືຜີອອກຈາກຮ່າງກາຍນີ້ນະ. ຖາມນີ້ວ່າ ມື້ຄືນນີ້ເຮັດຫຍັງ? ຫຍັງ? ບໍ່ເຮັດຫຍັງແຫຼະອ້າຍ ບໍ່ມີຫຍັງ ນອນຫຼັບ. ນີ້ ພູດແຕ່ວ່ານອນຫຼັບ ທີ່ຈິງແລ້ວເປັນອັນນັ້ນແຫຼະ. ໂອ້ ດຽວນີ້ລາວຢູ່ຜູ້ດຽວ. ຢູ່ຜູ້ດຽວເທິງ. ອ້າຍເຈົ້າບໍ່ໄດ້ຂຶ້ນໄປເບິ່ງເນາະ. ເນາະ ໂອກາດໜ້າກັນ. ໂຕນີ້ກໍຟ້າວໜ້ອຍໜຶ່ງ. ຕາມນຳອັນຊ່ອງເພິ່ນນຳເພິ່ນ ໃສ່ໂດດດ່ຽວເນາະ ໃຊ້ຊີວິດຢູ່ໃນປ່າເດ້. ມາຮອດນີ້ກໍຊິໄດ້ເດີນທາງແລ້ວ. ເດີນທາງປອດໄພເດີ. ເອົາ ໝານໆ ເຮັງໆ. ໂອ້ຍ ເຊັ່ນກັນ ເຊັ່ນກັນ. ພາຈາກແລ້ວພີ່ນ້ອງເນາະ. ເດີນທາງປອດໄພເດີ ເດີນທາງປອດໄພ ມື້ໜ້າໄປໃໝ່. ໂອ້ ຖືວ່າຊຸດນີ້ຖືວ່າປະທັບໃຈຫຼາຍ ມາຊຸດນີ້ ທົ່ງນາ ທົ່ງນາໄມ້ລະພີ່ນ້ອງ. ຈັ່ງໃດຈັ່ງຮ້ອງທົ່ງນາໄມ້ວະ? ທົ່ງນາໄມ້ດີເນາະ ເປັນທົ່ງພຽງທີ່ກວ້າງ ອາດຈະກວ້າງກວ່າໝູ່ເນາະ ກວ້າງກວ່ານາລາຍອີກເນາະ. ເປັນທົ່ງພຽງໃຫຍ່ປະຈຳແຂວງເລີຍ ປະຈຳແຂວງເລີຍ. ໜ້າຈະລອງຈາກເມືອງພຽງເນາະ. ເມືອງພຽງ ໄຊຍະ ຊຽງຂອງ. ເປັນອູ່ເຂົ້າອູ່ປາຂອງໄຊຍະບູລີເລີຍ. ໝໍຊິຮອດເຮືອນບ່າວກີ່ແກ້ວແລ້ວພີ່ນ້ອງ ຝົນກໍຊິຕົກມາທາງນັ້ນແຫຼະ ຟ້າອຶມຄຶມທາງຫຼວງພະບາງ. ໄປເບິ່ງບຸນໃຫຍ່ກະໄທ. ໂອ້ຍ ອູ້ ຕຸ່ມ ໄປທາງໃດດີທ່ານຜູ້ຊົມ ໄປທາງໃດດີ? ດີນະ. ໂອ້ ພາກັນເຕັ້ນລຳວົງດີແທ້ເວີຍ. ໂອ້ ໄປ ອັນນີ້ 3 ຊົ່ວໂມງຈັ່ງຮອດ. ຈັ່ງຊີ້ແມ່ເນາະ ໃຫ້ໄດ້ແລ່ນ 80 ຈັກບາດເດ້. ມາຮອດຊານເມືອງໄຊຍະບູລີແລ້ວພີ່ນ້ອງ. ຖືວ່າສຳເລັດພາລະກິດພີ່ນ້ອງ. ບໍ່ຮູ້ວ່າມື້ໃດຊິໄດ້ມີໂອກາດມາຮ່ວມເນາະ ກໍບໍ່ເກີນເດືອນໜຶ່ງສອງເດືອນແຫຼະພີ່ນ້ອງ ວ່າງຍາມໃດກໍຊິມາຫາກັນ. ເອົາໄປໃຊ້ໝົດ ມັນ ຂອບໃຈ ໂຊກດີ ໝານ ໆ ຂອບໃຈເພິ່ນນະ ເດີນທາງ ຂອບໃຈສັກຕິກ Channel ໄດ້ ລາວ ມີຍອດວິວຫຼາຍໆ ເຊັ່ນກັນ ເຊັ່ນກັນ ໂດຍໆ ປັງ ມີຄວາມກຳລັງຈຸງນັງ ອັນນີ້ຊິເອົາໝ້ຽງໄປໃຫ້ລາວຈັນ ລືມຫະ ລາວຈັນ ເອົາ ລາກັນໄປທຸກຄົນ ໂດຍໆ ບາຍບາຍ. ສຳລັບບ່າວສັກຈິກກໍຊິຂໍລາພ້ອມກັບບ່າວກີແກ້ວເອົາໄວ້ ໂອກາດໜ້າຟ້າດີ ຈັ່ງຄ່ອຍພໍ້ກັນໃໝ່ພີ່ນ້ອງ. ສຳລັບມື້ນີ້ ບ່າວສັກຈິກຂໍກາບ 10 ນິ້ວ ຂໍໃຫ້ທ່ານຢູ່ດີມີແຮງ. ສະບາຍດີ.